ບໍ່ຝັນວ່າມີຜູ້ມາຊຸກຍູ້ສາຍ ໃຫ້ເຮົາເວົ້າຈາໃຫ້ຖືກຊະຕາຖືກໃຈ ເພິ່ນຕົກຫຼຸມຄວາມຮັກແລ້ວຂຶ້ນບໍ່ໄດ້ ເຫັນໃຈຢູ່ເດ້ນໍ ວ່າໂອ້ລະນໍນາງເອີຍ ເຈົ້າກະເຄີຍຄຶດນຳຢູ່ແມ່ນບໍ່ ວ່າຮັກເຮົາທີ່ເກີດທີ່ກໍ່ກະຍ້ອນວ່າ ຍ້ອນວ່າ ຍ້ອນບຸນພາລາເດ້ນໍ ພາເຮົາມາພົບພໍ້ ຮູ້ສຶກຄືກັນຢູ່ນໍ ຄືມັນທີ່ລໍທີ່ຝັນ ໃຫ້ບຸນພາລາພາຮັກ ໃຫ້ຮັກຄືເກົ່າທຸກວັນ ໃຫ້ຫາຍໃຈຢູ່ໃກ້ໆກັນ ຈົນຮອດມື້ຕາຍ ໄດ້ສ່ຳນີ້ກະພໍ. ບໍ່ໜ້າເຊື່ອເນາະວ່າອ້າຍຊິພໍຮັກແທ້ ນອກຈາກພໍ່ກັບແມ່ ກະມີແຕ່ເຈົ້າຫັ້ນລະເດີອ້າຍວ່າ ອົດເຂົ້າກະຕາຍ ຂາດເຈົ້າກະບໍ່ໄດ້ ສັນດອກວ່າຕ້ອງແຍ່ງກັນເດີຫຼານ ໃຫ້ສົມບຸກເພຮ່ວມສ້າງມາເດີ ວ່າໂອ້ລະນໍນາງເອີຍ ເຈົ້າກະເຄີຍຄຶດນຳຢູ່ແມ່ນບໍ່ ວ່າຮັກເຮົາທີ່ເກີດທີ່ກໍ່ກະຍ້ອນວ່າ ຍ້ອນວ່າ ຍ້ອນບຸນພາລາເດ້ເນາະ ພາເຮົາມາພົບພໍ້ ຮູ້ສຶກຄືກັນຢູ່ເນາະ ຄືມັນທີ່ລໍທີ່ຝັນ ໃຫ້ບຸນພາລາພາຮັກ ໃຫ້ຮັກເຮົາຄືເກົ່າທຸກວັນ ໄດ້ຫາຍໃຈຢູ່ໃກ້ໆກັນ ຈົນຮອດມື້ຕາຍ ໄດ້ສ່ຳນີ້ກະພໍ. ໃຫ້ດອກເຕີຄຳພາວມາຮ້ອງເພງເປັນສິລິມງຄຸນໃຫ້ລູກຫຼານເດີ. ດອກເຕີຄຳພາວ ດອກເຕີຄຳພາວເດີ ຮ້ອງເຈົ້າແຂງແຂງເຈົ້າຂວາງ ຮ້ອງໂຊນີ້ຫວາ? ເອີ ມານີ້ນີ້ນະ. ລົງ ລົງມາເດີ ລົງມາເດີກ່ອນ. ວ່າໂອ້ລະນໍນາງເອີຍ ເຈົ້າກະເຄີຍຄຶດນຳຢູ່ແມ່ນບໍ່ ວ່າຮັກເຮົາທີ່ເກີດທີ່ກໍ່ກະຍ້ອນວ່າ ຍ້ອນວ່າ ຍ້ອນບຸນພາລາເດ້ເນາະ ພາເຮົາມາພົບພໍ້ ຮູ້ສຶກຄືກັນຢູ່ເນາະ ຄືມັນທີ່ລໍທີ່ຝັນ ໃຫ້ບຸນພາລາພາຮັກ ໃຫ້ຮັກເຮົາຄືເກົ່າທຸກວັນ ໄດ້ຫາຍໃຈຢູ່ໃກ້ໆກັນ ຈົນຮອດມື້ຕາຍ ໄດ້ສ່ຳນີ້ກະພໍ. ຂອບໃຈເນີ ຂອບໃຈຄັບ ຂອບຄຸນຄັບ ບໍ່ມ່ວນປານເລີ. ເຈົ້າເນາະ ກະຖືວ່າຈາກທາງຄຳພຽງທອງ ຈາກທາງເຮຍຫວັງ ວ່າຊັ້ນເນາະ ກະຂໍເຊີນເປັນກຽດທາງທ່ານດອກເຕີຄຳປາວ ທາງທ່ານຮອງເຈົ້າແຂວງເມືອງຊຽງຂວາງ ຂຶ້ນມາຮ້ອງເພງເພື່ອເປັນສິລິມົງຄຸນໃຫ້ທາງລູກທາງຫຼານເນາະ ສ້າງຄອບຄົວໃໝ່ວ່າຊັ້ນ. ເຮົາຂໍເຊີນເປັນກຽດເລີຍທາງທ່ານດອກເຕີຄຳປາວເນາະ ທາງທ່ານຮອງເຈົ້າແຂວງແຂວງຊຽງຂວາງວ່າຊັ້ນ ຂຶ້ນມາມອບເປັນສຽງເພງ ເອົາໂຊຈັກບາດກ່ອນວ່າຊັ້ນເນາະ. ມາເດີ ກະພີ່ນ້ອງປ້ອງປາຍທຸກພາກສ່ວນ ມາຈອດເຖິງແລ້ວກະຈອກສວນແກ້ວກັນ ຫຼັງຈາກກິນເຂົ້າກິນນ້ຳອີ່ມວ່າຊັ້ນຊະ. ສຳລັບມີການດົນຕີສະວິງໃສ່ມາຮັບໃຊ້ທາງພີ່ນ້ອງບ້ານຊາຍອີກເທື່ອໜຶ່ງເນາະ. ມາທ່າມກາງສາຍຝົນມື້ນີ້ ຢູ່ຊຸ່ມກິນເຢັນພີ່ນ້ອງປ້ອງປາຍ ຄັນຝົນຕົກກໍຈະຟ້າວໜີປາກທາງເຈົ້າພາບເພິ່ນເດ້ເນາະ. ເປັນກັນເອງສາກ່ອນ ຍົກຈອກສວນແກ້ວ ທາງເຈົ້າພາບມື້ນີ້ຈັດໜັກຈັດເຕັມວ່າຊັ້ນຊະ. ຊ່ວງນີ້ກໍເປັນຍາມຝົນແລ້ວເນາະ ບາງທ່ານກໍເລີ່ມດຳນາກໍມີແລ້ວວ່າຊັ້ນ. ເຈົ້າເນາະ ຂໍເຊີນເປັນກຽດ ລົບກວນຈາກທ່ານ ດຣ. ຄຳປາວເນາະ ທ່ານຮອງເຈົ້າແຂວງແຂວງຊຽງຂວາງຂຶ້ນມາ ຮ້ອງເພງເປັນສິລິມົງຄຸນຈັກໜຶ່ງສຽງເພງວ່າຊັ້ນ. ມື້ນີ້ກໍຈະມີທັງນັກຮ້ອງຍິງທີ່ວ່າເດີນທາງມາແຕ່ນະຄອນຫຼວງວຽງຈັນແດ່ ຊິມາສະຫຼັບສັບສາກສ້າງສັນບັນຍາກາດ ເປັນສຽງເພງສຽງລຳໃຫ້ພີ່ນ້ອງທາງຊຽງຂວາງເຮົາໄດ້ມ່ວນນຳວ່າຊັ້ນເນາະ. ເພງ ໂດຍທົ່ວໄປແມ່ນກໍບໍ່ເຄີຍຮ້ອງເພງກາງເວັນ ເພາະວ່າອາຍເພິ່ນ ມັກຮ້ອງກາງຄືນຜູ້ດຽວ. ເຈົ້າຮອງເຈົ້າແຂວງ. ເບື້ອງຕົ້ນຊິຮ້ອງເພງກັບສາວວຽງຈັນເພງໜຶ່ງກ່ອນ ຂໍແຕ່ເພງດຽວເດີ. ມາແມ່ ມາແມ່.